ສະບາຍດີທຸກຄົນ, ມື້ນີ້ອ້ອມຈະພາທຸກຄົນມາເບິ່ງພາບບັນຍາກາດຂອງທາງທີມງານອິນໂດຈີນທີ່ໄດ້ມາຢ້ຽມຢາມສະມາຄົມຄົນພິການຂອງພວກເຮົາ. ເຊິ່ງວ່າຕອນນີ້ທາງທີມງານຂອງພວກເພິ່ນກໍກຳລັງຈັດແຈງເຂົ້າສານອາຫານແຫ້ງ ແລະ ເຄື່ອງໃຊ້ຈຳເປັນເລັກໆນ້ອຍໆທີ່ມາຕ້ອນພວກເຮົາ. ແລະ ຕໍ່ມາທ່ານອຳນວຍການຂອງສະມາຄົມ ເພິ່ນກໍໄດ້ຂຶ້ນມາກ່າວປະຫວັດຄວາມເປັນມາຂອງສະມາຄົມວ່າເປັນມາແນວໃດ, ຈັດຕັ້ງຂຶ້ນເພື່ອຫຍັງ ໃຫ້ທຸກຄົນໄດ້ຮັບຟັງກັນ. ແລະ ໃນນັ້ນເພິ່ນກໍຍັງໄດ້ເວົ້າເຖິງກົດໝາຍຄຸ້ມຄອງຄົນພິການຕື່ມນຳອີກ. ຕໍ່ມາກໍແມ່ນຕົວແທນຂອງທາງທີມງານທະນາຄານອິນໂດຈີນ, ເພິ່ນໄດ້ຂຶ້ນມາກ່າວຈຸດປະສົງທີ່ພວກເພິ່ນໄດ້ມາມື້ນີ້ ວ່າພວກເພິ່ນມາໃນນາມໂຄງການສານຝັນປັນຮັກນັ້ນເອງເນາະທຸກຄົນ. ເຊິ່ງເພິ່ນກໍຊຶ້ງໃຈຫຼາຍກ່ຽວກັບຄຳຂວັນປະຈຳສະມາຄົມທີ່ເວົ້າວ່າ ເຮົາຈະບໍ່ຖິ້ມໃຜໄວ້ຂ້າງຫຼັງນັ້ນເອງເນາະທຸກຄົນ. ແລະ ຕໍ່ໄປຄົນທີ່ຂຶ້ນມາກ່າວກໍແມ່ນມິສຢູນິເວີສລາວ ທ່ານນາງປາເຢັງຊາລໍນັ້ນເອງເນາະທຸກຄົນ. ເພິ່ນກໍໄດ້ກ່າວວ່າມື້ນີ້ເພິ່ນດີໃຈຫຼາຍທີ່ໄດ້ມາຢ້ຽມຢາມສະມາຄົມຂອງພວກເຮົາ, ເພາະວ່າເພິ່ນເຄີຍໄດ້ມີໂອກາດມາຢ້ຽມຢາມພວກເຮົາເທື່ອໜຶ່ງແລ້ວ ແລະ ເທື່ອນີ້ກໍເປັນເທື່ອທີສອງທີ່ເພິ່ນໄດ້ມາ. ຕໍ່ມາທາງພິທີກອນເພິ່ນກໍໄດ້ເຊີນທາງທີມງານ ແລະ ຜູ້ອຳນວຍການຂອງສະມາຄົມຂຶ້ນໄປຖ່າຍພາບລວມເພື່ອເກັບໄວ້ເປັນທີ່ລະລຶກນັ້ນເອງເນາະທຸກຄົນ. ຕັດພາບມາທີ່ບັນຍາກາດຕອນທ່ຽງເລີຍເນາະທຸກຄົນ. ນອກຈາກເຂົ້າສານອາຫານແຫ້ງ ແລະ ເຄື່ອງໃຊ້ຈຳເປັນເລັກນ້ອຍທີ່ທາງທີມງານເພິ່ນໄດ້ນຳມາມອບໃຫ້ພວກເຮົາແລ້ວ, ພວກເພິ່ນຍັງໄດ້ມີອາຫານທ່ຽງມາລ້ຽງນ້ອງໆນັກຮຽນຄົນພິການ ແລະ ທາງພະນັກງານຄົນພິການທີ່ຢູ່ສະມາຄົມອີກດ້ວຍເນາະທຸກຄົນ. ສ່ວນວ່າອາຫານທ່ຽງກໍມີຫຼາຍຢ່າງຢູ່ເນາະທຸກຄົນ, ມີທັງອາຫານຄາວ ແລະ ອາຫານຫວານ, ແຕ່ວ່າເຮົາຄາເບິ່ງແຕ່ຄວາມງາມຂອງນາງງາມເນາະທຸກຄົນ, ກໍເລີຍບໍ່ໄດ້ເກັບພາບບັນຍາກາດມາຝາກທຸກຄົນຫຼາຍປານໃດ. ເກັບມາໄດ້ເທົ່ານີ້ກໍເບິ່ງນຳກັນໄປກ່ອນເດີ້. ເບິ່ງຈາກສີໜ້າທ່າທາງຂອງນັກຮຽນແຕ່ລະຄົນແລ້ວ ກໍບໍ່ຄ່ອຍຈະດີໃຈປານໃດເນາະທຸກຄົນ ທີ່ນາງງາມມາຢ້ຽມຢາມໃນມື້ນີ້. ເບິ່ງຜູ້ໃດກໍຍິ້ມບໍ່ຮຸບເລີຍເນາະທຸກຄົນ, ມີໂອກາດກໍຂໍຖ່າຍຮູບໄວ້ຄົນລະເລັກຄົນລະນ້ອຍ, ບໍ່ມີໃຜຍອມໃຜເລີຍເນາະທຸກຄົນ. ສຳລັບອາຫານທ່ຽງໃນມື້ນີ້ແຊບຫຼາຍເນາະທຸກຄົນ, ເພາະວ່າມີນາງງາມມາເສີບໃຫ້ກິນນັ້ນເອງເດີ້. ແລະ ນີ້ກໍແມ່ນພາບບັນຍາກາດຕອນແລງເນາະທຸກຄົນ. ທາງອາຈານ ແລະ ທາງທີມງານອິນໂດຈີນ ເພິ່ນກໍກຳລັງສາທິດການຫຼິ້ນເກມ ແລະ ບອກກະຕິກາໃຫ້ພວກເຮົາໄດ້ຮູ້ເນາະວ່າ ພວກເຮົາຕ້ອງຫຼິ້ນແນວໃດເພື່ອບໍ່ໃຫ້ຜິດກະຕິການັ້ນເອງເນາະທຸກຄົນ. ເກມຂອງເຮົາກໍໄດ້ເລີ່ມຂຶ້ນແລ້ວເນາະທຸກຄົນ. ທາງພິທີກອນເພິ່ນກໍໄດ້ມາສຳພາດນັກກິລາວ່າມີຄຳຫຍັງ, ຄຳຖາມຫຍັງ ຫຼືວ່າກຳລັງໃຈຫຍັງສົ່ງໃຫ້ກັນບໍ່ເນາະ. ເກມຮອບແລກກໍຈະແມ່ນນາງງາມປະຈຳສະມາຄົມ ແລະ ນາງງາມປະຈຳຊາດແຂ່ງກັນເນາະທຸກຄົນ ແລະ ຜົນອອກມາກໍຄືນາງງາມປະຈຳສະມາຄົມເປັນຝ່າຍຊະນະເນາະທຸກຄົນ ແລະ ກໍຈະມີອີກຮອບໜຶ່ງທີ່ຈະແຂ່ງຂັນກັນເນາະທຸກຄົນ, ມາເບິ່ງວ່າໃຜຈະເປັນຝ່າຍຊະນະເດີ້. ທີ່ຈິງແລ້ວເພິ່ນກໍແມ່ນພະນັກງານປະຈຳສະມາຄົມເນາະທຸກຄົນ. ຜູ້ໃສ່ເສື້ອສີຟ້ານັ້ນຊື່ວ່າເອື້ອຍເປີ້ນ ເປັນພະນັກງານປະຈຳຫ້ອງຕັດຫຍິບກະເປົາເນາະ. ສ່ວນຜູ້ເສື້ອສີໄຂ່ແມ່ນຊື່ວ່າອາຈານຂັນ ເປັນພະນັກງານຂອງຫ້ອງເຈ້ຍເນາະ, ເຊິ່ງຈະເອົາເຈ້ຍມາປະດິດເປັນເຄື່ອງໃຊ້ຜົງຊອຍ ຫຼືວ່າເປັນເຄື່ອງປະດັບນັ້ນເອງເນາະທຸກຄົນ. ແລ້ວເກມຮອບທີສອງກໍກຳລັງຈະເລີ່ມຂຶ້ນອີກແລ້ວເນາະທຸກຄົນ. ເຊິ່ງວ່າເກມຮອບນີ້ຈະແຕກຕ່າງຈາກຮອບແລກເນາະທຸກຄົນ, ຈະໃຫ້ຜູ້ທາງໜ້າປັ່ນລໍ້ໄປກ່ອນ, ພໍໄປຮອດຈຸດໝາຍ ຈຶ່ງຈະໃຫ້ປັ່ນກັບມາແຕະເອົາຜູ້ທີສອງ ເພື່ອໃຫ້ຜູ້ທີສອງປັ່ນກັບໄປອີກເນາະທຸກຄົນ, ແລ້ວກໍກັບມາເສັ້ນໄຊວ່າໃຜຈະເປັນຄົນຊະນະເນາະທຸກຄົນ. ແລະ ແລ້ວເກມຮອບນີ້ຜູ້ຊະນະກໍແມ່ນທາງພະນັກງານສະມາຄົມເປັນຜູ້ຊະນະເຊັ່ນເຄີຍເນາະທຸກຄົນ. ແລະ ກໍຕາມກົດກະຕິກາເນາະທຸກຄົນ, ຜູ້ຊະນະກໍຕ້ອງໄດ້ຮັບຂອງຂວັນລາງວັນ ແລະ ຜູ້ແພ້ກໍຕ້ອງເປັນຄົນມອບຂອງຂວັນລາງວັນໃຫ້ຜູ້ຊະນະເນາະທຸກຄົນ. ໄດ້ຂອງຂວັນແລ້ວກໍຍິ້ມແຍ້ມກັນກັບໄປປະຈຳທີ່ເກົ່າ ແລະ ເກມໃໝ່ກໍຈະເລີ່ມຂຶ້ນອີກເນາະທຸກຄົນ. ອັນນີ້ແມ່ນສອງຄູ່ຕໍ່ສູ້ທີ່ຈະມາສູ້ກັນ ເພື່ອຫຼິ້ນເກມແບບຫວ່າງກີ້ນີ້ອີກເທື່ອໜຶ່ງເນາະ, ແຕ່ຈະປ່ຽນຜູ້ຫຼິ້ນເປັນຜູ້ຫຼິ້ນຄົນໃໝ່. ແລະ ຮອບນີ້ກໍແມ່ນສອງສາວຫ້ອງເຈຍເພິ່ນຈະມາແຂ່ງກັນເນາະທຸກຄົນ. ທີມໜຶ່ງກໍຈະໄດ້ຢູ່ກັບຜູ້ບ່າວທະນາຄານອິນໂດຈີນໜ້າຕາຫຼໍ່ໆເດີທຸກຄົນ. ມາເບິ່ງກັນວ່າຮອບນີ້ໃຜຈະເປັນຄົນຊະນະເນາະ. ຕອນນີ້ທາງພິທີກອນເພິ່ນກໍມາບອກກະຕິກາ ແລ້ວກໍມາຖາມວ່າມີໃຜຈະໃຫ້ກຳລັງໃຈຄູ່ຕໍ່ສູ້ແນວໃດບໍ່. ພວກເພິ່ນກໍກຳລັງສຳພາດຢູ່ ແລ້ວກໍຫົວໄປພ້ອມ. ກ່ອນຈະເລີ່ມເກມຮອບແລກ, ທາງພິທີກອນກໍທວນຄືນກະຕິກາຄືນເນາະທຸກຄົນ ວ່າທຸກຄົນເຂົ້າໃຈກະຕິກາດີແລ້ວບໍ່. ຖ້າເຂົ້າໃຈກະຕິກາດີແລ້ວກໍເລີ່ມເກມແລກເລີຍເນາະທຸກຄົນ. ເກມຮອບແລກກໍຈະເປັນປະມານນີ້ເລີຍເນາະທຸກຄົນ. ຮອບແລກກໍໄດ້ຜູ້ຊະນະແລ້ວເນາະທຸກຄົນ ກໍຄືຕຸ້ຍນັ້ນເອງເນາະ, ສາວຫ້ອງເຈຍຄົນສວຍຄົນງາມຂອງເຮົານັ້ນເອງເນາະທຸກຄົນ. ຮອບແລກຜ່ານໄປໄດ້ຜູ້ຊະນະຮຽບຮ້ອຍແລ້ວ ກໍຈະມາເລີ່ມເກມຮອບທີສອງເລີຍເນາະທຸກຄົນ, ກໍຄືທາງພະນັກງານຫຼິ້ນໄປຮອບແລ້ວເນາະທຸກຄົນ ວ່າແມ່ນໃຜປັ່ນໄປກ່ອນ ມາແຕະເອົາຜູ້ທີສອງຢູ່ນີ້ ແລະກໍປັ່ນໄປຈົນເຖິງບ່ອນທີ່ກຳນົດໄວ້ ແລ້ວກໍປັ່ນກັບມາເສັ້ນໄຊເນາະ ວ່າໃຜຈະເປັນຜູ້ຊະນະ ແລະຝ່າຍຊະນະກໍໄດ້ແກ່ທີມຂອງຕຸ້ຍຄືເກົ່າເນາະທຸກຄົນ. ຕາມກະຕິກາເນາະທຸກຄົນ, ຜູ້ແພ້ກໍຕ້ອງເປັນຝ່າຍມອບຂອງຂວັນໃຫ້ຜູ້ຊະນະເດີ ແລະກໍກັບໄປປະຈຳທີ່ເຊັ່ນເກົ່າເຊັ່ນເຄີຍ ແລະກໍຕຽມເລີ່ມເກມຮອບຕໍ່ໄປເລີຍເນາະທຸກຄົນ. ເກມຮອບນີ້ມາເບິ່ງກັນວ່າຈະເປັນເກມປະເພດໃດ. ເກມຮອບນີ້ຈະມີຊື່ວ່າເກມປິດຕາຍ່າງເນາະທຸກຄົນ. ຈະມີຜູ້ຫຼິ້ນດ້ວຍກັນສອງທີມ, ທີມໜຶ່ງຈະມີສອງຄົນ, ຄົນໜຶ່ງປິດຕາຍ່າງ, ອີກຄົນໜຶ່ງເປັນຄົນຕົບມືເພື່ອນຳທາງໃຫ້ອີກຄົນໜຶ່ງໄປຮອດເສັ້ນໄຊເນາະທຸກຄົນ. ຕອນນີ້ຜູ້ຫຼິ້ນຂອງເຮົາກໍກຳລັງມຶນງົງຢູ່ວ່າຈະໄປທາງໃດ, ຕຳຊ້າຍຕຳຂວາ ຍ່າງກັບໄປກັບມາ ບໍ່ຮອດເສັ້ນໄຊຈັກເທື່ອເນາະທຸກຄົນ. ກອງເຊຍກໍມີຄວາມສຸກຂະໜາດເລີຍ, ຍິ້ມແຍ້ມແຈ່ມໃສດີ ກວ່າຜູ້ຫຼິ້ນທີມທີໜຶ່ງຈະໄດ້ຕົກນ້ຳ, ຜູ້ຫຼິ້ນທີມທີສອງກໍຮອດເສັ້ນໄຊກ່ອນລະເນາະທຸກຄົນ. ແລະເທື່ອນີ້ທີມຊະນະແມ່ນທາງທີມງານຂອງທະນາຄານອິນໂດຈີນເນາະທຸກຄົນ. ທີມຂອງພະນັກງານສະມາຄົມກໍເປັນຝ່າຍແພ້. ຕໍ່ມາກໍຈະເປັນເກມຮອບທີສາມເນາະທຸກຄົນ. ຈະເປັນເກມປິດຕາຍ່າງຄືເກົ່າ, ແຕ່ວ່າຈະມີຜູ້ຫຼິ້ນສອງທີມ, ທີມລະຫ້າຄົນເດີທຸກຄົນ. ແຕ່ວ່າເກມນີ້ເຮົາຈະບໍ່ໄດ້ພາບມາຝາກທຸກຄົນໃຫ້ເບິ່ງກັນເນາະທຸກຄົນ, ເພາະວ່າມືກ້ອງຂອງເຮົາຜິດພາດທາງເຕັກນິກເລັກນ້ອຍ ເລີຍບໍ່ໄດ້ເກັບພາບມາຝາກທຸກຄົນ. ແຕ່ວ່າທີມຊະນະແມ່ນທີມຂອງພະນັກງານສະມາຄົມນັ້ນເອງເນາະທຸກຄົນ. ເກມຂອງພວກເຮົາກໍມີແຕ່ສາມເກມເທົ່ານັ້ນເນາະທຸກຄົນ ແລະນີ້ກໍແມ່ນພາບບັນຍາກາດຂອງການຮ້ອງເພງເນາະທຸກຄົນ. ທາງທ່ານນາງປາຍິງສາວຫຼໍ່ນາງງາມຂອງລາວເຮົາເນາະ ເພິ່ນໄດ້ໃຫ້ອາສາສະໝັກຂຶ້ນມາຮ້ອງເພງເປັນພາສາອັງກິດ. ໃຜມີຄວາມສາມາດຮ້ອງໄດ້ກໍໄດ້ຮັບລາງວັນເປັນປຶ້ມຂອງເພິ່ນນັ້ນເອງເນາະທຸກຄົນ ເພື່ອໄປອ່ານ. ເພິ່ນໄດ້ບອກວ່າ ຖ້າໃຜໄດ້ອ່ານປຶ້ມຫົວນີ້ ໃຊ້ເວລາພຽງແຕ່ 4 ເດືອນເທົ່ານັ້ນ ກໍຈະສາມາດເວົ້າພາສາອັງກິດໄດ້ແບບງ່າຍດາຍເລີຍເນາະທຸກຄົນ. ແມ່ນໃຜຢາກອ່ານກໍສາມາດໄປຊື້ມາອ່ານໄດ້ເລີຍເນາະທຸກຄົນ ເພື່ອຈະໄດ້ພາສາອັງກິດກັນແບບງ່າຍໆ ຮຽນງ່າຍໆ ເວົ້າງ່າຍໆເລີຍເນາະທຸກຄົນ. ແລະຕອນນີ້ເພິ່ນກໍໄດ້ບອກວ່າໃນປຶ້ມຫົວນີ້ມັນມີຄວາມສຳຄັນອີ່ຫຍັງແດ່ ຄຸນປະໂຫຍດໃນການອ່ານປຶ້ມມັນມີຫຍັງແດ່ ແລະກະບອກວ່າຖ້າແມ່ນໃຜໄດ້ອ່ານແລ້ວຈະໄດ້ຫຍັງແດ່ຈາກປຶ້ມຫົວນີ້ເນາະທຸກຄົນ. ຫຼັງຈາກນັ້ນເພິ່ນກໍຈະຂຶ້ນມາຮ້ອງເພງໃຫ້ພວກເຮົາຟັງເນາະທຸກຄົນ. I need somebody who can love me at my worst. No, I'm not perfect, but I hope you see my worst. 'Cause it's only you, nobody knew I put you first. But for you, I swear I'd do the worst. ຮ້ອງເພງແລ້ວເພິ່ນກໍຈະມາພາພວກນ້ອງໆນັກຮຽນເຕັ້ນກັນເນາະທຸກຄົນ ໄປເບິ່ງນຳກັນເລີຍ. ໄປໂລດ ບໍ່ເປັນຫຍັງ ໄປ.